ຝົນຕົກເຊີຊຸ່ມຊ່ຳ ຕົ້ນສາລີສາລອຍ ງາມຫຼາຍ ສວນທາງຫຼັງເຮືອນ. ຝົນຕົກເຊີມື້ຄືນ ມາເກັບຜັກຫົມ ຜັກ ຢາຜັກຄອຍ ມາຈຸບມາແກງກິນກ່ອນນີ້. ຢາຜັກຄອຍກຳລັງດີ ກຳລັງຈຸບ. ພີ່ນ້ອງບ້ານເມືອງ ຜູ້ເລີຍາກລະເຂົ້າມາໄຫວ້ເອົາເດີ ບໍ່ຫວງບໍ່ຫ້າມເດີ ງາມບໍ່? ຜັກຫົມກໍຄືກັນນີ້ ຜັກຫົມແດງ ຜັກຫົມທຳມະຊາດເບິດ. ຫົມແດງ ຫົມທຳມະຊາດນັ້ນແຫຼະ ຕົ້ນອ່ອນຢູ່ໆ ໂອ້ຍເສຍ ເອັມຫົງເກັບເມືອວ່າຊິແກງເຊີປາແຫ້ງ ປາຍ່າງ ຟາມເຮັດເຊີປະມານສາມສີ່ໜ່ວຍເລີຍ. ໂອ້ ແຈບແຮງງາ ແຈບແຕະແຈບບາເທີ. ໝາກເອືອດ ໝາກເຜັດ ເອັມຫົງກໍເຜັດແທ້ ເຜັດບາ ເຜັດຫວານໆ ເອົາແນວມາແຕ່ບ້ານນອກຄອກນາພຸ້ນແຫຼະ. ຊ່ວງເດືອນ 10 ປີແລ້ວນີ້ ມີໂອກາດໄດ້ເມືອຢ້ຽມບ້ານຢາມບ້ານ ພີ່ນ້ອງກໍເຫີມາເຮືອນລະຫໍລະຫໍ ມາຮອດກໍເລີຍເລືອກເອົາ ໜ່ວຍເລີງາມຫັ້ນນະ ໄອ້ແນວ ເຜັດບໍ່ ເຜັດແຕ້ ເຜັດບາ. ໂອ້ຍ ຟ້າຝົນເຊີມື້ຄືນນີ້ເນາະ ຟ້າຝົນ ທັງຝົນທັງລົມ ຕົ້ນເອືອດຕົ້ນເຄືອລະວ່າລົ້ມອະເລເນເລນາດລົງເໝິດ. ຈັ່ງຊິໄດ້ຈັດການໜັກແຫຼະ ເອົາຫຼັກເອົາເອີຍມາຝັງຕິດເຊີ ຮູ້ໄໝ ລົ້ມລົງເໝິດຕົ້ນມະເອືອດນະ. ລົມແຮງ ຝົນແຮງຄືນນີ້ ກຳລັງເປັນໝາກຫຼາຍບໍ່ຫຼາຍນີ້. ບໍ່ໄດ້ ບໍ່ໄດ້. ມີຄົນຖາມວ່າ ຫົງຄຳເອີຍ ຂີ້ຄ້ານບໍ່ ວ່າຢາສວນ? ຄຳຕອບກໍຄືວ່າຄ້ານຢູ່ເດີ ແຕ່ວ່າເຮັດແນວເລີ ເຮົາປູກເຄື່ອງປູກເຊີແລ້ວ ເຮົາກໍຕ້ອງມີຄວາມຮັບຜິດຊອບນຳເຄື່ອງປູກເນາະ. ຄັນມັນຮົກຫຍ້າ ເຮົາກໍຕ້ອງໄດ້ເສຍຫຍ້າ ເຊີຝຸ່ນເຊີປຸຍໃຫ້ມັນເນາະ. ເຮົາໄດ້ປູກໄປແລ້ວ ເຮົາຕ້ອງມີຄວາມຮັບຜິດຊອບ ເຮົາຕ້ອງມີ. ເອົາ ວ່າຢາສວນກັນເດີມື້ນີ້. ຄຳມາແລ້ວ ຄຳມາແລງແລງ ໜຸ່ມເນີອຽວນ້ອງເອີຍ. ອ້າຍເອີຍ ຕາງເຮັດຕາມງາມມ່ວນ ໜຸ່ມອ້າຍເອີຍ ຕາງເຫັນຈອນງາມມາອີໜຸ່ມມາ. ຕົ້ນຄິງນາງ ສະກໍນັ່ງຢູ່ໄຮ່ນ້ອຍ ລາອ້ອຍວອນເຈີ ໃສ່ໃຈອຽວນ້ອງເອີຍ. ນ້ອງສະກໍຂັບອິນເຮີໄລ ຕົວນາງເອີຍ ລອຍວອນເຮີໄລມ່ວນ ນ້ອງເນີຫຼານເອີຍ. ຜັກແຕງນະ ງາມແທ້ ງາມບາ ພີ່ນ້ອງເອີຍ ເຈົ້າຍອດ ເຈົ້ານອດ ຕໍ່ນິ້ວກ້ອຍນີ້ນະ ຂີ້ໄກ່ລະບໍ່ເນາະ. ໂອ້ ຜັກແຕງນີ້ແມ່ນຕະແມງກໍບໍ່ກິນ ມັນພັດມັກຂີ້ໄກ່ສວຍ ງາມບໍ່? ເຊົ້າຕື່ນມາກໍມາຫຍິກມາຫຍ້ອຍ ມາຫຍ້ອຍມາຫຍ້າຍຊີ້ແຫຼະ ເດັດຜັກຫັກໜໍ່ ສົ່ງລູກຄ້າທີ່ສັ່ງເຂົ້າມາ. ໂອ້ຍ ຂອບໃຈເອເອ ທຸກຄົນທີ່ສັ່ງ. ຂອບໃຈຫຼາຍໆ ລູກຄ້າທີ່ສັ່ງເຂົ້າມາ ຜູ້ລະ 6 ໂລ ຜູ້ລະ 10,000 ຜູ້ລະ 2 ໂລ ຜູ້ລະໂລ. ມື້ນີ້ຕັດຫຼາຍ. ຂອບໃຈເອເອທີ່ສັ່ງເດີ ທີ່ອຸດໜູນ ພໍໄດ້ຄ່ານ້ຳຫົດສວນ. ຜັກແຕງ ຜັກອະເລີກະປອດສານພິດໝົດທຸກຢ່າງ ຂ້ອຍປູກນີ້. ຜັກແຕງນີ້ງາມຍ້ອນວ່າມັນມີຂີ້ໄກ່. ຂ້ອຍເອົາຂີ້ໄກ່ຂ້ອຍໃສ່ ທຸກໆຢ່າງປອດສານພິດເລີຍ 100% ເລີຍ. ເບິ່ງແດ່ ເຈົ້າຍອດ ເຈົ້າຍອດເດີຊະພີ່ນ້ອງເອີຍ ງາມຫຼາຍ. ແຕ່ວ່າຜັກກາດຊິແມ່ນຂ້ອຍຍອມແທ້ ປູກຜັກກາດ ບໍ່ໄດ້ຂາຍ ບໍ່ໄດ້ກິນເລີຍນະ. ປີນີ້ບໍ່ທັນໄດ້ກິນຜັກກາດຕົວເອງປູກຈັກບາດນະ ຍ້ອນວ່າຕະແມງໂຕນັ້ນກັດໝົດ ເພາະວ່າຂ້ອຍບໍ່ໃສ່ສານເຄມີເດ້.